ຫັດ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລະກະສຳລັບຕອນແລງມື້ນີ້ກະຊິພານ້ອງມຸກດາເຂົ້າສວນພີ່ນ້ອງເນາະ, ເຂົ້າສວນໄຮ່ເກົ່າ. ກໍຄືມື້ນີ້ນີ້ເຮົາຊິລົງໄປເອົາກ້ວຍ ເພາະວ່າບ່າວຍືງເຂົ້າມື້ນັ້ນເນາະ ໄປເກັບພືດຜັກມື້ນີ້ນີ້ ເຫັນໝາກກ້ວຍຂອງເຮົານີ້ ມັນເຕັມແລ້ວ ເຕັມໝາກເຕັມໜ່ວຍແລ້ວ ກໍເລີຍຊິພານ້ອງມຸກດາຊິລົງໄປເອົາຕອນແລງມື້ນີ້ອີກ. ພຸ້ນແຫຼະ ກ້ວຍຂອງເຮົາກໍເຄືອດຽວນີ້ແຫຼະ ເຄືອນີ້ກັບເຄືອນີ້ຍັງບໍ່ທັນໄດ້ເຕັມໝາກມັນ ຍັງບໍ່ທັນໄດ້ໃຫຍ່ເນາະ. ຕົວນັ້ນນີ້ໃຫຍ່ເຕັມແລ້ວ ກໍເອົາມາໄວ້ຢູ່ບ້ານ ເອົາປະໃຫ້ມັນສຸກຢູ່ບ້ານເລີຍ ບໍ່ແມ່ນວ່າຊິປະມັນສຸກຢູ່ໃນຕົ້ນຂອງມັນ. ແລ້ວກະຫຼັງຈາກເຮົາເກັບໝາກກ້ວຍນີ້ແລ້ວ ເຮົາກະຊິຫາເບິ່ງພືດຜັກ ແຕ່ວ່າພືດຜັກຢູ່ໃນເຮືອນໃນບ້ານກະຍັງມີ ເຮົາກະເກັບໜ້ອຍໜຶ່ງເນາະ ເກັບເອົາເມືອອີກ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ເຮົາຊິຍ່າງໄປເລີຍເນາະ ເລາະຕາມສວນອ້ອຍນີ້ ອ້ອຍຂອງເຮົາກະລົ້ມເບິດເນາະ. ນີ້ ເຮົາຊິເລາະເບິ່ງນຳເຫັດ ບາງທີມີເຫັດເນາະ ເພາະວ່າມື້ນັ້ນເຮົາເຂົ້າແຖວສວນອ້ອຍນີ້ມີເຫັດເນາະ. ເຮົາເລາະເບິ່ງເຫັດນຳ. ນີ້ພີ່ນ້ອງ ເຫັນເຫັດປວກ ນີ້ ສາມສີ່ດອກເນາະ ເຫັດປວກ. ນີ້ ພໍໄດ້ເອົາມາແກງອາຫານແລງຈັກໜ້ອຍເນາະ. ນີ້ ຢູ່ນີ້ອີກສອງດອກ. ອັນນີ້ບ່ອນໜຶ່ງພີ່ນ້ອງ ເຈີເຫັດປວກນີ້ ເອົາມາໃກ້ໆເລີຍ ເບິ່ງພີ່ນ້ອງ ງາມໆພີ່ນ້ອງ. ນີ້ ນີ້ ໂຕນີ້ກຳລັງງາມ ກຳລັງອອກ ຊິແກະເລີຍ. ນີ້ ນີ້ ໂຕນີ້ນີ້ກະກຳລັງງາມຄືກັນ. ແກະໂຕນີ້ກ່ອນເນາະ. ນີ້ ຕອນນີ້ເຮົາກະຊິເອົາກ້ວຍ ເຮົາຫາເກັບເຫັດໄດ້ຫົກເຈັດດອກແລ້ວເມື່ອກີ້ເນາະ. ອັນນີ້ຮະ ເຮົາຊິມາເອົາກ້ວຍໂຕນີ້ແຫຼະ ນີ້ໆ ພີ່ນ້ອງເບິ່ງ. ນີ້ ອັນນີ້ເຮົາຈະຕັດເລີຍພີ່ນ້ອງເນາະ. ເຮົາຕ້ອງຄ່ອຍໆຈັບ ຢ້ານຊິ ລົມເຕັງໃສ່ຕົ້ນກ້ວຍຂອງເຮົານີ້ ບໍ່ແມ່ນຕົ້ນກ້ວຍ ຕົ້ນອ້ອຍ. ແລະ ເຄືອຂອງມັນ. ນີ້ ໃຫຍ່ແລ້ວນະ. ນີ້ເຮົາຈະຕັດອ້ອຍອີກ. ນ້ອງມຸກດາວ່າຢາກກິນອ້ອຍ. ອັນນີ້ນີ້ມັນລົ້ມເບິດເລີຍ. ອັນນີ້ເຮົາຈະລົງຫາເກັບຍອດໝາກອຶໝາກບວບເນາະ. ຕອນນີ້ເຮົາກະເອົາກ້ວຍຂອງເຮົາຮຽບຮ້ອຍແລ້ວ ພຸ້ນ ເອົາໄວ້ຢູ່ຫັ້ນເນາະ. ຕົ້ນກ້ວຍເຮົາກະສາງອອກເບິດ ໃບໂຕໃດມັນແຫ້ງມັນເປື່ອຍນີ້ ເຮົາສາງອອກເບິດເລີຍ. ນີ້ ມັນກະຈະໂລ່ງແລ້ວ. ນີ້ ແຖວນີ້ກະລົ້ມເບິດນີ້ ຕົ້ນໝາກຫຸ່ງອີ່ຫຍັງນີ້ ແຖວນີ້ນະ ຖືກຕົ້ນອ້ອຍນີ້ລົ້ມທັບນີ້. ຕົ້ນໝາກຫຸ່ງນີ້ເຮົາກະປູກລຽນເລີຍນີ້ ນີ້ ນີ້. ຖ້າວ່າເຮົາສາງອອກໃບແບບນີ້ນີ້ ຄືອ້ອຍອັນນີ້ມັນບໍ່ເປັນຫຍັງ ມັນບໍ່ລົ້ມເນາະ. ຫະ ຈະເບິ່ງອ້ອຍ ອ້ອຍພັນໂຕນັ້ນນີ້ ເຮົາບໍ່ໄດ້ສາງອອກໃບມັນ ເລີຍມັນລົ້ມນີ້. ຄັນຄືໂຕນີ້ນີ້ ເຮົາສາງອອກ ອ້ອຍນີ້ບໍ່ເປັນຫຍັງ. ອ້ອຍນີ້ນີ້ຫວານສຸດນະ ອ້ອຍນີ້ ທັງຫວານທັງຫອມນີ້ ອ້ອຍພັນອັນນີ້ ພັນສີນ້ຳຕານ. ຫາເກັບຍອດໝາກບວບໝາກອຶເນາະ. ນີ້ພີ່ນ້ອງເບິ່ງນີ້ ໜູມາກັດກິນອ້ອຍຂອງເຮົານີ້ ນີ້ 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 ພີ່ນ້ອງເຫັນບໍ່ນີ້ ບ່ອນແມງອັນນີ້ຕອມນີ້ ແມ່ນໜູເບິດ ກັດກິນ. ອັນນີ້ພີ່ນ້ອງເບິ່ງຂີ້ມັນ ໜ້າຈະບໍ່ແມ່ນນະ ໜູ ໜ້າຈະແມ່ນອົ້ນ ໂອ້ນີ້ ພີ່ນ້ອງເບິ່ງຂີ້ມັນ ຂີ້ຂາວໆ. ໄປ ກັບ ເຮົາເກັບຜັກກະສ່ຳນີ້ແຫຼະ ເພາະວ່າຢູ່ບ້ານກະຍັງມີຜັກນະ ເຮົາກະເກັບສ່ຳໜ້ອຍໜຶ່ງພີ່ນ້ອງເນາະ. ນີ້ຍອດອຶກະຍັງຫຼາຍ ປະມື້ໜ້າມື້ເນີອີກ ເຂົ້າມາໃໝ່ຈຶ່ງເກັບ ເພາະວ່າມື້ຊືນນີ້ບ່າວຍືງກະເຂົ້າຢູ່ນີ້ ຜັກກະຍັງເຫຼືອຢູ່. ມື້ນີ້ ຕອນແລງມື້ນີ້ ແຕ່ເຮົາຊິພານ້ອງມຸກດາລົງໄປເອົາໝາກກ້ວຍຫັ້ນ. ອັນນີ້ເຮົາຈະຕັດເປັນຫວີເປັນຫວີເລີຍເນາະ ແລ້ວກໍຈຶ່ງມາຍັດໃສ່ກະພາຫັ້ນເນາະ. ຖ້າວ່າເຮົາຍັດເປັນເຄືອແບບນີ້ ມັນເຕັມກ່ອນໃສ່ກະພາເນາະ ຕັດອອກເປັນຫວີເປັນຫວີເນາະ. ບາງຝັ່ງກໍໄວ້ ນີ້ເຮົາຈະເກັບຫອມລາບພີ່ນ້ອງເນາະ ເຮົາຊິມາໃສ່ໃສ່ຊຸບໜໍ່ໄມ້ອີ່ຫຍັງກະແຊບພີ່ນ້ອງເນາະ. ນີ້ເກັບຜັກຫອມຈີນເນາະ ຫຼືວ່າຜັກຫອມເປເນາະ. ແຖວທ້ອງຖິ່ນບ້ານເຮົານີ້ເອີ້ນຜັກຫອມຈີນ. ຍັງ ອັນນີ້ນ້ອງມຸກດາຈະຫໍ່ພືດຜັກທີ່ເຮົາເກັບເມື່ອກີ້ແຫຼະ. ອັນນີ້ແມ່ນເຫັດ ເຫັດກໍໄດ້ສ່ຳນີ້ແຫຼະ. ມັນລົກ ລົກເອົາໄປກັກວ່າຈະບໍ່ໃຫ້ຜັກອັນນີ້ເນັດມີສາຍຕາງ ມີລະດັກ. ຕອນນີ້ກະໃກ້ຊິຄ່ຳແລ້ວ ເຮົາກະຊິກຽມກັບບ້ານເລີຍພີ່ນ້ອງເນາະ. ນີ້ບັນຍາກາດຊິມືດໆແລ້ວ. ຕອນນີ້ກະມາຮອດບ້ານເນາະ ພໍດີຊິຄ່ຳເລີຍ ຮອດບ້ານ. ກ້ວຍນີ້ເຮົາຈະເອົາຂຶ້ນເທິງເລີຍເນາະ ເອົາມາທາເລີຍ. ຕອນນີ້ກໍລຽບຮ້ອຍ ເຮົາເອົາກ້ວຍຂອງເຮົາເອົາຂຶ້ນຢູ່ເທິງແລ້ວ ແຕ່ຊິໃຫ້ເມຍເອົາໄປລ້າງເຫັດນີ້ ກັບຍອດໝາກອຶນີ້ ຊິມາເຮັດອາຫານແລງ. ນີ້ເຮົາຈະຫຸງເຂົ້າກ່ອນເນາະ ແລ້ວຈຶ່ງມາເຮັດອາຫານການກິນຈັກໜ້ອຍ. ເຂົ້າຂອງເຮົາກະໃກ້ຊິສຸກແລ້ວພີ່ນ້ອງເນາະ. ຕູ້ເຢັນ ເອົາ ນີ້ເຮົາຊິເຮັດອາຫານ ເຮົາຫຸງເຂົ້າກະຮຽບຮ້ອຍ ຊິແກງເຫັດໃສ່ຍອດໝາກອຶ. ອັນນີ້ແຫຼະເຫັດຂອງເຮົາ ລ້າງຮຽບຮ້ອຍແລ້ວ. ເຮົາຈະເອົາໝາກພິກ ກະທຽມມາຕຳ. ຊອຍຫອມແດງ. ນ້ຳເຮົາຕົ້ມກະຟົດແລ້ວ ນີ້ເຮົາຈະໃສ່ພິກ ກະທຽມ ຫົວສີໄຄ ຫອມແດງ. ນ້ຳປາ ຜົງນົວ ເກືອ ແລ້ວກະໃສ່ຍອດໝາກອຶເລີຍເນາະ. ຕໍ່ມາແລ້ວກະເຫັດ ຮຽບຮ້ອຍພີ່ນ້ອງເນາະ. ຕອນນີ້ກະໜ້າຈະສຸກແລ້ວ ແກງເຫັດໃສ່ຍອດໝາກອຶເນາະ. ໃສ່ຜັກອີ່ຕູ່ກັບຫອມບົ່ວເນາະ. ແກງເຫັດພີ່ນ້ອງ ແກງເຫັດປວກໃສ່ຍອດໝາກອຶ. ນີ້ເຮົາຈະປົງເລີຍ ແລ້ວກໍມາຕັກໃສ່ຖ້ວຍ. ຮຽບຮ້ອຍພີ່ນ້ອງເນາະ ແກງເຫັດໃສ່ຍອດໝາກອຶ. ຕັກເຂົ້າຈ້າວໃສ່ຖ້ວຍເລີຍ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແກງເຫັດໃສ່ຍອດໝາກອຶເນາະ ແລ້ວກະມີແຈ່ວພີ່ນ້ອງ. ອັນນີ້ແມ່ນອາຫານທ່ຽງ ແກງຍອດຫວາຍ. ອັນນີ້ແມ່ນລາບໜູ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າແລງເລີຍ. ເອົາມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ເອົາມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ສະບາຍດີຫັ້ນນະ ນ້ອງຢ່າເປົ່ານຳແຍ. ມື້ນີ້ກິນສາມຄົນ ນ້ອງພອຍອອກໄປຫຼິ້ນແລ້ວ. ພໍດີນ້ອງພອຍມາອີກນີ້ ພໍ່ເຖົ້າມາສົ່ງ ຝົນຕົກນີ້ ນ້ອງພອຍກໍມາກິນເຂົ້າອີກ. ຄົນຈຳຮັບຢ່າງ.